ນີ້ຄືໝູ່ບ້ານເນາະ ຢູ່ບ້ານຫຼັກ 40 ເມືອງປາກຊ່ອງເນາະ. ສະບາຍດີເນາະ ແອດມິນທາງຊ່ອງຢູທູບເນາະ ພີ່ນ້ອງເນາະ. ຕອນນີ້ນ້ອງຢູ່ທີ່ປາກເຊເນາະທຸກຄົນ ມາຫານ້ອງຕິເນາະ ນ້ອງຕິນັ່ງຢູ່ເທິງພຸ້ນເນາະທຸກຄົນເນາະ ກັບຄອບຄົວລາວເນາະ. ໂຕນີ້ຄືເປັນເຮືອນນ້ອງຕິເນາະທຸກຄົນ ນ້ອງຕິຢູ່ເມືອງປາກຊ່ອງ ແຂວງຈຳປາສັກເນາະທຸກຄົນເນາະ. ນີ້ບັນຍາກາດເຮືອນເພິ່ນເນາະ ມາຢາມເພິ່ນ ມາເອົາເງິນໃຫ້ນ້ອງຊາຍເພິ່ນເນາະ ທີ່ FC ຝາກມາໃຫ້ 200 ເນາະ 200 ບາດເນາະ. ດຽວນ້ອງຂຶ້ນໄປເທິງເນາະ ໄປສຳພາດນ້ອງຕິ ນັ່ງກັບນ້ອງຕິຢູ່ທາງລຸ່ມເຮືອນເນາະທຸກຄົນ. ນ້ອງຕິຢູ່ກັບນ້ອງຊາຍລາວຢູ່ຫັ້ນເນາະ ດຽວຖາມເນາະ. ກາບສະບາຍດີເນາະ ແອດມິນທາງຊ່ອງຢູທູບເນາະພີ່ນ້ອງ. ຕອນນີ້ນ້ອງກໍມາຮອດເຮືອນນ້ອງຕິແລ້ວເນາະທຸກຄົນເນາະ. ບັນຍາກາດຢູ່ທີ່ອ້ອມໆເມືອງປາກຊ່ອງແລ້ວທຸກຄົນ. ຕອນນີ້ຢູ່ກັບນ້ອງຕິເນາະ ຢູ່ເມືອງປາກຊ່ອງ ແຂວງຈຳປາສັກເນາະ ເມືອງແດນໜາວ ນັ່ງຢູ່ກັນໄດເນາະ. ຂອບໃຈເນາະ ພີ່ເຕີມເນາະ FC ທາງຝັ່ງໄທເນາະ ທີ່ຝາກມາໃຫ້ນ້ອງ 200 ບາດເນາະທຸກຄົນເນາະ. ທີ່ຝາກເງິນມາໃຫ້ນ້ອງຕິ ແລ້ວກະໃຫ້ຊື້ອຸປະກອນການຮຽນເນາະ ເປັນຕົ້ນກໍແມ່ນເປັນປຶ້ມ ເປັນບິກ ເປັນສໍ ນ້ອງກະຊິເອົາເງິນມາມອບເນາະ. ແຕ່ວ່າເງິນໄທ 200 ບາດ ຕົກເປັນເງິນກີບລາວກໍຊິປະມານ 100,000 ຕໍ່ 110,000 ເນາະ. ດຽວເຮົາຈະໃຫ້ນ້ອງຕິເນາະ. ບັນຍາກາດນັ້ນແຫຼະ ອ້ອມແອ້ມເຮືອນລາວກໍ ຕິລົງໆເນາະ. ຊິວ່າທຸກຄົນເບິ່ງບັນຍາກາດເນາະ ຄັນຜູ້ໃດຢາກຊ່ວຍເຫຼືອນ້ອງຕິກະຊ່ວຍເຫຼືອເຮືອນຊານກະຊ່ວຍໄດ້ເນາະ ທຸກຄົນເນາະ. ແລ້ວກະຊ່ວຍເປັນ ອັນນີ້ຈະເປັນເຮືອນນ້ອງເພິ່ນເນາະ ເຮືອນຊານເພິ່ນກະຍັງບໍ່ທັນມີແຫຼະນ້ອງເພິ່ນເນາະ. ປົກກະຕິເນາະ ຮຽນຢູ່ ປ.ໃດ? ປ.3. ເວົ້າດັງໆເດີ ປ.ໃດ? ປ.3 ແມ່ນບໍ່? ຂອບໃຈເພິ່ນເດີ ສະບາຍດີ. ສະບາຍດີ. ຢູ່ກ້ອງ ເອົາເຂົ້າກ້ອງເພິ່ນຕິມື້ນີ້ ສະບາຍດີ. ສະບາຍດີ. ຂອບໃຈພີ່ເຕີມເດີ ຂອບໃຈພີ່ເຕີມເດີ ທີ່ຝາກເງິນມາໃຫ້ນ້ອງ 200 ເນາະ. ຍັງຮຽນຢູ່ ປ.2 ເນາະ ແມ່ນບໍ່? ປ.3. ປ.3 ແລ້ວນະທຸກຄົນເນາະ. ຄັນ FC ຜູ້ໃດສົນໃຈຢາກຊ່ວຍນ້ອງກໍແອັດເຂົ້າໄປຫານ້ອງໄດ້ເນາະ ທາງໃຕ້ຄລິບຂອງນ້ອງແຫຼະທຸກຄົນ ຕາມຄອມເມັນເຮົາເນາະ. ໃນບັນຍາກາດອ້ອມແອ້ມເຮືອນຂອງນ້ອງກໍຖ່າຍໃຫ້ທຸກຄົນເບິ່ງເບິດເນາະ ຄືເຮືອນຊານຂອງນ້ອງເນາະທຸກຄົນ. ພໍ່ແມ່ເພິ່ນແຕ່ງກິນຢູ່ເທິງພຸ້ນເນາະ ແຕ່ວ່າແມ່ນ້ອງຊິຂຶ້ນໄປເບິ່ງອີກພາບໜຶ່ງເນາະ ໃຫ້ທຸກຄົນເບິ່ງ. ອັນນີ້ຊ່ວຍເຫຼືອເພິ່ນກະແອັດເຂົ້າມາໄດ້ເນາະ ເປັນປັດຈຸປັດໄຈເລັກໆນ້ອຍໆເນາະທຸກຄົນເນາະ ຊ່ວຍເຫຼືອກັນໄປເນາະທຸກຄົນ ພີ່ນ້ອງຄົນໄທເນາະ. ຕອນນີ້ນ້ອງກໍມາເທື່ອທຳອິດ ຫຼືວ່າຄັ້ງແລກໃນຊີວິດທີ່ມາບ້ານຫຼັກ 40 ເນາະ ເມືອງປາກຊ່ອງ ແຂວງຈຳປາສັກເນາະ ແຕ່ວ່າກໍບໍ່ເຄີຍມາຖ່າຍນີ້ຈັກເທື່ອ. ສ່ວນຫຼາຍນ້ອງຊິໄປຖ່າຍຢູ່ແຖວບໍລິຄຳໄຊເນາະ ກັບໄປວຽງຈັນເນາະທຸກຄົນເນາະ. ເບິ່ງອາທິດໜ້ານ້ອງຊິໄດ້ອອກໄປເມືອງດາກຈຶງ ແຂວງເຊກອງເນາະ ໄປເບິ່ງສອງພີ່ນ້ອງອັນ ເພາະວ່າຢູ່ໂຮງໝໍນະ ເຂົາເຈົ້າ ແອດມິນເຂົາເຈົ້າແຊັດມາທາງຄອມເມັນເນາະ ແຊັດມາທາງຄອມເມັນ ແລ້ວກະຕອນນີ້ນ້ອງຊິເອົາເງິນໃຫ້ນ້ອງຕິແລ້ວເນາະ 100,000 ເນາະ. 100,000 ເນາະ ນີ້ 115,000 115,000 ເນາະ. ໃຫ້ນ້ອງໄປຊື້ປຶ້ມ ແລ້ວອຸປະກອນການເຂົ້າໂຮງຮຽນເນາະ. ເບິ່ງເລີຍ ຖ່າຍເລີຍ ເຂົ້າໂຮງຮຽນ. ເອົາ ໂອເຄເນາະທຸກຄົນເນາະ ນ້ອງຕິຂອບໃຈເພິ່ນເດີ ຂອບຄຸນເດີຈ້າ ຂອບຄຸນເດີຈ້າ. ເອົາກ່ອນເນາະ ສຳລັບຄລິບນີ້ນ້ອງຂໍຈົບພຽງເທົ່ານີ້ເນາະ ຂອບໃຈຫຼາຍໆຄົນເນາະ. ດຽວຖ່າຍຮູບກ່ອນ ດຽວຖ່າຍຮູບກ່ອນ. ໂອ້ 3 ນາທີ. ນີ້ທຸກຄົນເນາະ ບັນຍາກາດຢູ່ເຮືອນເນາະ ເຮືອນນ້ອງຕິ ແມ່ນນະ ໂອ້ຍ ພໍໄດ້ລ້ຽງຊີວິດຕົວເອງແດ່ ໄດ້ກິນເຂົ້າຍາມເພິ່ນເນາະ ເລັກໆນ້ອຍ ໆ ຕົ້ມໄຂ່ເພິ່ນກິນເນາະ. ນ້ອງຊາຍເພິ່ນ ແຈ່ວນ້ຳປາ ຕົວນັ້ນຄືເປັນແມ່ລາວເນາະ ຕົວນີ້ຄືພໍ່ລາວ ຕົວນັ້ນຈະເປັນປ້າເນາະ. ແມ່ພາເຂົ້າເຮັດໄຂ່ ກິນໄຂ່ ເຂົ້າໜຽວເນາະ. ນ້ອງຊາຍເພິ່ນ ຫາໄວ້ເພື່ອໃຫ້ລາວວ່າຊິແວ່ ນີ້ ໄປຫາ ຝົນກຳລັງຕົກຢູ່ ອາກາດກໍໜາວໆເນາະ. ເຂົາກໍໃຫ້ 50 ມື້ວານນີ້ເຂົາກໍໃຫ້ 20 ພໍໄດ້ກິນ ຍັງກິນວ່າຊັ້ນຊະ 50 ນ້ຳມັນລົດນ້ຳ. ເຮົາຊິເດີນທາງໄປທີ່ອັດຕະປືເນາະ ຕອນນີ້ກຳລັງອອກມາຈາກປາກເຊ ແຕ່ວ່າຊິເຂົ້າປາກເຊ. ບັນຍາກາດອ້ອມແອ້ມເນາະ. ແຂກຫຼາຍເດ້ ເສົາອາທິດ.